ແຕກໄດ້ສາມສີ່ມື້ແລ້ວເດີພີ່ນ້ອງ ຈິຫຼີດນ້ອຍເດີ. ອັນນີ້ເພິ່ນຊິຫຸ້ມກິນຫົວອາຫານເດ້ນີ້. ເພາະວ່າຊ່ວງມັນຍັງນ້ອຍນີ້ ເຮົາຊິໂຮຍໄປຕາມຖາດໄຂ່ນີ້ ໂຮຍບາງໆໃຫ້ເນາະ. ເພິ່ນຊິກິນບໍ່ເປືອງດອກຊ່ວງນີ້. ຊ່ວງນ້ອຍໆນີ້ ຫົວອາຫານນີ້ ໂຮຍໃຫ້ເລັກໆນ້ອຍໆ ພີ່ນ້ອງ ແຕ່ວ່າຫ້າມໃຫ້ຂາດນ້ຳເດັດຂາດເລີຍ ໂດຍສະເພາະຕອນທີ່ມັນແດດແຮງເນາະ ອາກາດຮ້ອນໆນີ້ ວິທີໃຫ້ນ້ຳກໍຄື ນີ້ເນາະ ໃຊ້ປັອກກີ້ສີດ ສີດຝຸ່ນລະອອງ ສີດໄປໃຫ້ທົ່ວຄອກເຮົາເລີຍ. ແລ້ວລາວຊິດູດກິນເນາະ ລາວຊິດູດກິນຕາມທີ່ລະອອງມັນຈັບຢູ່ຕາມແຕະໄຂ່ຕາມອັນນີ້ແຫຼະພີ່ນ້ອງ. ແດດໆນີ້ຂາດບໍ່ໄດ້ເລີຍເດີ ນ້ຳນີ້ ຄືໃຫ້ຕະຫຼອດ. ໂອເຄ.